ແລ້ວວ່າ ເຂົາບໍ່ໄດ້ຢູ່ ໄຟກໍມັນເຮັດນຳໝໍ້ນະ ໄຟກໍດູດເຂົ້າທາງນັ້ນເທື່ອ. ໄຟນັ້ນ ມັນແບບມັນຮົ່ວ ມັນຫຍັງ ໄຟຮົ່ວ. ໂອ້ ຮ້ອງໃຜກໍບໍ່ໄດ້ຍິນ ຈົນຂ້ອຍລົ້ມດຶງເອົາເອງ. ລົ້ມເອງ. ໄຟນະ. ໂອ້ ມັນ ກອງດິນຊາຍ ມັນບໍ່ແມ່ນຂອງໃນດິນເດ້. ນີ້ນັ້ນວ່າກັນແຕ່ທີແລກກໍແລ້ວ. ບັດນ້າບ່າວນ້ອງປາໄດ້ ຂ້ອຍບໍ່ໄດ້. ອ້າວ ເຈົ້າໄປນຳກັນບໍ່? ໄປນຳກັນ. ນ້າບ່າວນ້ອງປາໄດ້ຈັກແສນ? ລາວກໍໄດ້ 4 ແສນ. ຮະ? ໃຫ້ແຕ່ ເອົາໄປເຊື່ອງແມ່ນແຫຼະເນາະ. ເອົາ ເຮັດເສັ້ນຕາໜຸ່ມກ່ອນພີ່ນ້ອງເອີຍເນາະ. ອັນເວຄົນມາວິ ວິດຢູ່ບໍ່? ຮະ? ໄດ້ບໍ່? ໄດ້ ກໍໄປເຊື່ອງຫັ້ນເນາະ ເພາະວ່າມາເຫັນແຕ່ລົດຈັກໄດ໋ພີ່ນ້ອງເນາະ. ຮຶບ ຮຶບ ເຫັນບໍ່? ເອີຍ ຄັກປານຫຍັງບາດນີ້. ບໍ່ລົມດອກເນາະ. ເອົາ ສະບາຍດີບ່າວວຽດເນາະ. ສະບາຍດີ. ເນາະ ຖືວ່າດົນເຕີບແລ້ວພີ່ນ້ອງເອີຍເນາະ ບໍ່ໄດ້ຂຶ້ນມາຫາທາງນ້ອງຕົ້ນກ້າພີ່ນ້ອງເນາະ. ກະມີພໍ່ແມ່ພີ່ນ້ອງເນາະ FC ເພິ່ນຖາມກັນເຂົ້າມາຫຼາຍຢູ່ພີ່ນ້ອງເອີຍເນາະ. ຈັ່ງໃດບ່າວຕ້າວ່າຊັ້ນເນາະ ຊ່ວງນີ້ຄືບໍ່ເຫັນຂຶ້ນໄປຫາລູກເຂີຍເດ້ວ່າຊັ້ນ ຄິດຮອດເພິ່ນເນາະ. ມືຍັງບໍ່ທັນຫຼອນ ແຕ່ເຂົ້າຂີ້ໝ້ຽງຢູ່ພີ່ນ້ອງເອີຍ. ກຳລັງດຳນາເນາະ ແລ້ວມື້ວານນີ້ພີ່ນ້ອງເອີຍ. ຍັງແຕ່ເຖົ້າພໍ່ເຖົ້າແມ່ເພິ່ນລະບາດນີ້ເນາະ. ມື້ອື່ນວ່າຊິໃຫ້ສາມີເພິ່ນແລ່ນໄປຊ່ອຍຢູ່. ມື້ນີ້ແມ່ເຖົ້າໄປບຸນພີ່ນ້ອງເນາະ ບໍ່ມີຜູ້ເອົາລູກ. ແຕ່ວ່າທາງບ່າວຕ້າເອງກໍ ໂອ້ ເນາະ ຖືວ່າບໍ່ໄດ້ອອກມາວຽກຂ້າງນອກນີ້ ເວົ້າແລ້ວກໍ 2 ອາທິດເຕັມໆ ພີ່ນ້ອງເນາະ. ມີແຕ່ວ່າຈັ່ງໃດທາງບ່າວຕ້າເອງກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະພີ່ນ້ອງເນາະ. ມື້ນີ້ກະຂຶ້ນມາສອງຄົນກັບບ່າວວຽດເພິ່ນພີ່ນ້ອງເອີຍ ຂີ່ລົດຈັກຂຶ້ນມາມື້ນີ້ເນາະ. ມາມື້ນີ້ກະ ເອົາ ເຮັດຢອກບ່າວໜຸ່ມເພິ່ນກ່ອນພີ່ນ້ອງເອີຍ. ແລ້ວກະຫຼັງຈາກເນາະ ບ່າວຕ້າເຮັດຄລິບລົງໄປເນາະ ກ່ຽວກັບບ່າວໜຸ່ມເຮັດງານມື້ນັ້ນແຫຼະ ພໍ່ແມ່ພີ່ນ້ອງ FC ເພິ່ນກະເມັ້ນກັນຫຼາຍເນາະ. ບາງຄົນກະວ່າບ່າວໜຸ່ມບໍ່ອົດ ບາງຄົນກະວ່າຈັ່ງໃດ ບ່າວຕ້າຄືໄປຫຍຸ້ງເລື່ອງເຂົາເຈົ້າ ປ່ອຍໃຫ້ເຂົາເຈົ້າທຳມາຫາກິນໂນ່ນນີ້ນັ້ນ. ບາງຄົນກະຈັ່ງໃດ ຄືບໍ່ໄດ້ເງິນວ່າຊັ້ນນະ. ກະດຽວຊິຖາມທາງບ່າວໜຸ່ມເພິ່ນເນາະວ່າເປັນຈັ່ງໃດພີ່ນ້ອງ ເລື່ອງລາວມັນ ເພາະວ່າ ຫຼືວ່າເຮົາໄປເຮັດງານດາມສາມສີ່ມື້ພີ່ນ້ອງເນາະ ບາງທີ ຫ້ວຍ ເພິ່ນກະບໍ່ໃຫ້ກະມີເດ້ ແບບວ່າ ໂອ້ຍເນາະ ມາເທື່ອນັ້ນກະສາມມື້ ມາເທື່ອນີ້ເບິດສີ່ມື້ເນາະ ຈັກຊິໃດວ່າ ໄລ່ຄ່ານ້ຳຄ່າໄຟກ່ອນໜ້າເນາະ ຫຼືວ່າໂນ່ນນີ້ນັ້ນ ເພາະວ່າບ່າວຕ້າກໍບໍ່ຮູ້ເນາະ. ເອົາ ດຽວຊິຖາມໂຕເພິ່ນມື້ນີ້ລະ ແຕ່ວ່າທັງນີ້ທັງນັ້ນ ຄືໃດ ນອນຢູ່ໃນບໍ່ ມາລະເຫັນແຕ່ລົດຈັກເນາະ. ແຕ່ວ່າປະຕູຮົ້ວນີ້ໄຂໄວ້ ສົງໄສຄົນຢູ່ໃນນີ້ ເກີບລາວກໍຍັງຢູ່. ເຈົ້າວ່າລາວຈະຢູ່ຢູ່ບໍ່ ບ່າວວຽດ? ຢູ່ ເນາະ ເກີບສີກິ່ງແຮງລະ. ກະຍັງ ອັນນີ້ກະຍັງເນາະ ເພາະວ່າມັນນີ້ ແຕ່ວ່າແປກໝາເພິ່ນບໍ່ເຮົາ. ສາຕາ ສາຕາເອີຍ ສາຕາ ບ່າວໜຸ່ມ ໄດ້ຍິນແລ້ວ ໄດ້ຍິນແລ້ວ ກຸກວ່າຊັ້ນ. ໂອ້ຍເນາະ ກີ້ວ່າບໍ່ມີໃຜຢູ່ເຮືອນນະ. ບໍ່ ບ່າວວຽດເມຍນາງກູໂບດຢູ່ນະ ປາຍເຊືອກນະ ກູຢູ່. ມື້ໜ້າເອົາລົດໃຫຍ່ມາເດີ. ອໍ ພີ່ນ້ອງເນາະ ຖືວ່າຫາຟັງບັນຍາກາດກູໆ ທີ່ຍາກໆ ໄດ້ນະ ບໍ່ຄ່ອຍມີເດ້. ນັ້ນນະ ຫານົກເຂົາຂັນຍາກໆ ເລີຍ ເຫັນບໍ່ພີ່ນ້ອງເນາະ. ນັ້ນ ກີ້ວ່າໄປດຳນາແລ້ວບໍ່ ວ່າຫຼືຈັ່ງໃດ? ໃສ ສາວຕ້າໄປໃສຊະ? ໂອ້ ໄດ້ເຮັດຫຍັງ? ເອົາເລີຍເນາະ ໄດ້ຫຼາຍບໍ່? ຫຼາຍ ເກືອບເຕັມ ບໍ່ວຽດ ກ່ອນຊິເມືອຫາເຫັດກ່ອນນະກັນເນາະ. ເຫັດງູເພິ່ນເອົາໄປຂາຍແລ້ວ ອັນນີ້ເຫັດຂົມນີ້. ໂອ້ ເມືອຕົ້ນມີຂ້ອຍ ມັກເດ້. ເຈົ້າພາຂ້ອຍໄປຫາເດີກັບບໍ່ວຽດ. ສາວຕ້າເພິ່ນເອົາລົດຈັກບໍ່ໄປ? ໂອ້ ເພິ່ນຍ່າງໄປ. ເອົາເນາະ ຊິວ່າເອົາລົດຈັກໄປຊິດອກ. ໃຊ່ໆ ຄ່ຳມືດເດ້. ນອນຢູ່. ແລະ ແຕ່ວ່າເພິ່ນຍັງບໍ່ໄດ້ໂອນໃຫ້ເຈົ້າເລີຍບໍ່ ຫຼືວ່າຈັ່ງໃດ? ເພິ່ນໃຫ້ແລ້ວບໍ່? ຍັງ. ອ້າຍປໍລາວວ່າເຈົ້າເຊັນຢາສູບ ເຊັນອີ່ຫຼີບໍ່? ເອີ ຕຸດດຽວໜຶ່ງດອກ. ຕຸດໜຶ່ງເນາະ ຕຸດໜຶ່ງມັນຈັກແສນ ຢາສູບມັນຮອດບໍ່ແສນ? ຮະ? 70 ປາຍພັນເນາະ. ເບິ່ງພີ່ນ້ອງເນາະ. ໂຢ ບໍ່ໜຸ່ມໄປເຮັດງານສີ່ມື້ແລ້ວຫວາ? ສີ່ມື້. ແມ່ນຢູ່ ອັນນີ້ຄືເຮົາເວົ້າແຕ່ສ່ວນຕົວເຮົາຫັ້ນນະ ແມ່ນຢູ່ວ່າເຮົາໄປແບບວ່າປະຫຼີໄປປະຫຼີມາ ແຕ່ວ່າຖ້າວ່າເຮົາໄລ່ເປັນວັນອີ່ຫຼີນັ້ນ ບໍ່ໜຸ່ມນີ້ລາວຕ້ອງໄດ້ 400,000 ເນາະ. ແມ່ນ. ໂອ້ ກໍດຽວວ່າມາຂັນຢູ່ພີ້ນະເນາະ ນັກໂປດຢູ່. ເຊັນທໍ່ຢາສູບຊື່. ຢາສູບ. ຢ່າງອື່ນບໍ່ໄດ້ເຊັນ. ສະແດງວ່າເບິດ 70 ກວ່າພັນ. ບັດອ້າຍນັ້ນ ຜູ້ທີ່ລາວເຮັດງານນຳກັນ ລາວໂທມາຫາເຈົ້າຢູ່ບໍ່? ລາວວ່າຈັ່ງໃດ? ບໍ່. ເຮັດຂ້ອຍກໍຫຼິ້ນບໍ່ໄດ້ເລີຍ. ເອົາເນາະ ຄື ເຂົາໂທມາຫາຄົນເຮັດ ຢາກໄດ້ຄົນຕອນນັ້ນແຫຼະ. ເອີ ກະທອງໄຊກໍເວົ້າຢູ່ພີ່ນ້ອງເນາະ ແຕ່ວ່າບ່າວຕ້ານັ້ນບໍ່ຢາກ ແຕ່ວ່າບ່າວຕ້ານັ້ນບອກສະຖານທີ່ມັນ ແລ້ວຢາກໃຫ້ໄປສະໝັກເອງ ບັດນີ້ໄປສະໝັກເອງ ໄປເອງໂລດ ຊິໄປເບິ່ງໄປຈັດການເອງ ເພາະວ່າມີລົດມີລາງຢູ່ ຄືນ້ອງທອງໃສກໍໄດ້ ແລ້ວກໍສາວຝົນລາວກໍຮູ້ຢູ່ຊີ້ນະ ບ່ອນມັນ. ແລ້ວເຈົ້າວ່າຄອບເພິ່ນ ເຈົ້າຍັງຊິລົງໄປອີກຢູ່ບໍ່? ບໍ່. ບໍ່ໄດ້ມາ. ມີແຕ່ ແຕ່ເພິ່ນກໍໄປແລ້ວນະມື້ນັ້ນ. ເຈົ້າບອກນຳໃຜ? ບອກນຳເພິ່ນບໍ່? ບອກນຳເພິ່ນແລ້ວ ຈົນວ່າເປັນທ່າ ຂ້ອຍກໍຖ້າເອົາເງິນນຳເພິ່ນພໍແຮງຈົນສວາຍ. ເພິ່ນວ່າ ເພິ່ນຈະຖ້າຫຍັງວະ? ຖ້າເອົາເງິນນຳເຈົ້າຕົວະ. ເພິ່ນວ່າບໍ່ໄດ້ໃຫ້ແລ້ວວະ. ເອົ້າ. ຂ້ອຍຈົນ ໂອ້ຍ ວ່າແລ້ວ ຂ້ອຍຈົນວ່າຂໍນຳແດ່ຫົວໜ້າ. ບໍ່ໄດ້ວະ. ຂ້ອຍນັ້ນອະທິບາຍແລ້ວເທື່ອໜຶ່ງວ່າ ເທື່ອທີສອງບໍ່ໄດ້ວະ. ໂຕນີ້ແຫຼະທີ່ຂ້ອງໃຈບ່າວຕ້າແຫຼະເນາະ ແບບວ່ານະໂຍບາຍ ນະໂຍບາຍນີ້ແບບໃດຫັ້ນນະ ເພາະວ່າ ມັນບອກຄຳເວົ້າກັບຂ້ອຍແຕ່ທີແລກແລ້ວກໍແລ້ວ ເຂົາວ່າເທື່ອທີສອງມັນບໍ່ໄດ້ ຂ້ອຍກໍວ່າບໍ່ໄດ້ເວົ້າໄປຫຍັງ. ນະໂຍບາຍ ເພາະວ່າມັນລຸ້ນກ່ອນເຈົ້າກໍໄດ້ສາມມື້ ໂຕທີ່ເຈົ້າເຮັດຫັ້ນເນາະ. ສອງມື້. ສອງມື້ ສອງມື້ໃຫ້ 300,000. 200,000. ຫັ້ນ 200,000 ບາດນີ້ສີ່ມື້ ບາດໂຕນະໂຍບາຍນີ້ເພິ່ນນະໂຍບາຍເລື່ອງຫຍັງຊີ້ແຫຼະ ບ່າວຕ້າຄິດຢູ່. ຂ້ອຍຍັງບໍ່ຈັກໂຕນີ້. ອາດຈະວ່າເລື່ອງຄ່າຫ້ອງ ຈະເວົ້າເລື່ອງຄ່າຫ້ອງ ກໍວ່າຫ້ອງ ກໍວ່າເພິ່ນໃຫ້ຢູ່ຟຣີເນາະ ຈະເວົ້າເລື່ອງຄ່າກິນ ກໍວ່າກິນນຳເພິ່ນ ຈະເວົ້າເລື່ອງເຊັນຢາສູບ ເຈົ້າກໍເຊັນຕຸດດຽວ. ເອົາ ຢ່າມັນແຫຼະ. ຈັ່ງໃດ ເຈົ້າຊິດຳນາບໍ່? ເອີ ວ່າຊິບໍ່ໄດ້ເມືອດຳນຳເຂົາ. ໄດ້ຄາລູກເມຍໄປຫາເຫັດ. ພໍໄປຫາເຫັດກໍ ໂອ້ຍ ຂາຍໄດ້ຫຼາຍກວ່າໄປຮັບຈ້າງດຳນາຢູ່ເດ້ເນາະ. ເອີ ໄດ້ຢູ່ມື້ລະສອງສາມແສນ. ໂອ້ 300,000 ປາຍ. ມັນອອກແຖວນູນນຳນີ້ບໍ່? ເອີ ໃຊ່ໄໝ ດຳນູນທຳນຳອັນນີ້ ດຽວບໍ່ໄດ້ໄປເລາະເບິ່ງ ມັນ ໄດ້ນະ ຄືວ່າແລ້ວເຂົາກ້ານນີ້ເດ້. ເປັນໄຂ່ມັນບໍ່ ຫຼືວ່າບານແລ້ວບໍ່? ມັນຕົວໄຂ່ ໄຂ່ເພິ່ນວ່າ. ແມ່ນ້ອງມິນນີ້ໄດ້ວານນີ້ກໍພໍດີຮຸບຫູເນາະ ແລ້ວກໍບານນຳແດ່. ຈູມໂຕນີ້. ເອີ ມັນເຫັດກະຢ່ອງຫຼາຍ ເຫັດງູເຫຼືອງນະ ເຫັດງູເຫຼືອງ ເຫັດກະຢ່ອງບັດເນາະ. ເອີ້ນເຫັດກະຢ່ອງ. ມັນນະ ແຖວອັນເຮືອນນ້ອງໝູລົງໄປນີ້ຄືຢູ່ ແລ້ວກະລາມໆໄປພຸ້ນເນາະ ລາມໆໄປພຸ້ນ ແຖວບ້ານນ້ອງປາກຊອກ ປາກຊ່ອງ ກິໂລໜຶ່ງໄດ້ເພິ່ນຂາຍເຫັດລະໂງກ. ຈັ່ງວ່າ ຂາຍເປັນຫໍ່. ສາວຕ້າບໍ່ໄດ້ເອົາລົດໄປໃສຊະ ລົດເຈົ້າເອົາໄປໃສ? ເຂົາລັກໄປ. ເຂົາລັກໄປແລ້ວບໍ່? ລັກໄປຈອດໄວ້ນີ້ແລ້ວ. ເນາະ ເອົ້າ ນັ້ນແຫຼະ ຂ້ອຍມາວ່າ ເອົ້າ ລາວຢູ່ເຮືອນຢູ່ບໍ່? ເອົ້າ ເນາະ ຮະ ໂອ້ຍ ເນາະ ເຊືອງຕື່ນໂພດເດ້ ເບິ່ງ ເຊືອງເພິ່ນກໍໄດ້ ແຕ່ວ່າມາຊ່ອງນີ້ບໍ່ເຫັນ ເຂົ້າໄປອັນພຸ້ນບໍ່ແຮງເດ້ ຕາດຸ່ມຊິໄດ້ຫາລົດເນາະ. ເຈຫຼັງເຮືອນເດ້ ໂອ້ຍເນາະ. ປ້າອ້ອຍເພິ່ນກໍເຜີແປັບດຽວພີ່ນ້ອງເນາະ ມານີ້ໂລດຂຽວຄືຢູ່. ປີນີ້ເພິ່ນບໍ່ໄດ້ປູກໝູບໍ່ຕາໜຸ່ມ? ໂອ້ ບໍ່ໄດ້ແລ້ວນີ້ເນາະ ສາວຕ້າມາໃຫ້ຊວນລາວໄປຫາເຫັດລະໂງກເມືອແກງກ່ອນ. ຫ້ວຍ ໄດ້ສີ່ຫ້າດອກກໍໄດ້ແລ້ວເຫັດລະໂງກ. ມາຍັງຕາໜຸ່ມນີ້? ອໍ ບໍ່ຫອມບໍ່? ໂອ້ຍ ປູກຈັ່ງຊີ້ກໍພໍໄດ້ກິນເດ້ນີ້. ຄັນປູກກາງແຈ້ງບໍ່ຢາກອອກບັກອັນນີ້ນະ ຍາມນີ້ໜ້າຝົນ. ອ້າຍເນາະ ເຮັດແນວໃດຊະ ເລື່ອງເງິນເລື່ອງຄຳພີ່ນ້ອງເອີຍ. ເພາະວ່າບ່າວຕ້າກໍໄດ້ຍິນຕາໜຸ່ມວ່າບໍ່ໄດ້ເງິນແຫຼະ ກໍເລີຍບໍ່ຢາກພານ້ອງທອງໃສເພິ່ນໄປຫັ້ນນະ. ກໍມີແຕ່ວ່າ ຖ້າວ່າເພິ່ນຢາກເຮັດ ແລ້ວກໍໄປສະໝັກເອງເນາະ ໄປເອງ ໜ້ອຍຊິຕິບ່າວຕ້າອີກຊີ້ນະ. ໜ້ອຍຊິ ເວົ້າເລື່ອງຈະໄປຢູ່ຫຼາຍກວ່ານີ້ແຮງຊິລຸກຫຼາຍ. ຂ້ອຍຢາກຈະຕອບປະ ຂ້ອຍວ່າ ບໍ່ໄດ້ເວົ້ານະ ໂຍເນາະ ນະໂຍບາຍວ່າເນາະ ຢູ່ແລ້ວວ່າ ຜົມນີ້ຢູ່ໄຟກັນ ມັນເຮັດນຳໝໍ້ນະ ໄຟກະດູດຂ້ອຍສອງສາມເທື່ອ. ໄຟນັ້ນ ມັນແບບມັນຮົ່ວ ມັນຫຍັງ ໄຟຮົ່ວ. ໂອ້ ຮ້ອງ ຮ້ອງໄປກໍບໍ່ໄດ້ຍິນ ຈົນຂ້ອຍລົ້ມດຶງເອົາເອງ. ລົ້ມເອງ. ໄຟນະ. ໂຫ ມັນ ຂອງດິນຊາຍ ມັນບໍ່ແມ່ນຂອງໃນລິນເດ້ນັ້ນນະເນາະ. ໂອ້ຍ ເອງກໍວ່າມັນຊິບໍ່ນັ້ນແຫຼະ ໄປຈັບເບິ່ງ ໃຄ່ຈັບເບິ່ງດຽວ. ໝູ່ ອັນເຈົ້າຈັບກ້ານໝູ່ຫັ້ນບໍ່? ໝໍ້ຕົວຂ້ອຍປະສົມປູນ. ແລ້ວເຈົ້າບອກເພິ່ນຢູ່ບໍ່? ບອກເພິ່ນກໍແມ່ນວ່າໃດ ມີແຕ່ບັດໃດກໍໃຫ້ແຕ່ລອງເບິ່ງ ໂອ້ຍ ຢ່າເດ້ ຕົວຕາຍກໍຄ່ອຍຕາຍ ຕົວ. ເຮີ້ຍເນາະ ຫາແນວຄຽນ ຫາແນວຫຍັງໃໝ່ແລ້ວ. ແລ້ວບ່າວຕ້າໄດ້ຍິນວ່າ ເວລາຝົນຕົກແລ້ວມັນແນວນັ້ນດອກໝໍ້ນະ. ແນວໄຟມັນຂຶ້ນນຳໃດເນາະ. ແມ່ນ. ເພາະວ່າໄປເອງ ໄປເອງໃຫ້ແດ່. ໜ້ອຍຊິວ່າ ໂອ້ຍ ບ່າວຕ້າເນາະ ແບບນັ້ນແບບນີ້ຊີ້ນະ ມີໃຜແດ່ບອກສະຖານທີ່ມັນແຫຼະ ໄປເບິ່ງຫັ້ນນະ. ແຕ່ວ່າດີຫຼືຊົ່ວເຮົາກະບໍ່ຮູ້ແຫຼະເນາະ ກະໄປເບິ່ງເອົາຊີ້ນະ. ມັນພໍເຮັດກະເຮັດ ພໍຢູ່ແລ້ວກະຢູ່. ທາງເພິ່ນກະອາດຈະມີຈັ່ງໃດແບບນີ້ຂອງເພິ່ນກໍມີຊີ້ນະ ມີແຕ່ວ່າໄປຄຸຍກັນເອງໂລດ. ເຂົາວ່າຄຳມີນັ້ນ ວ່າຄັນແຕ່ທີແລກກໍແລ້ວ. ບັດນ້າບ່າວນ້ອງປາໄດ້ ຂ້ອຍບໍ່ໄດ້. ເອົາ ເຈົ້າໄປນຳກັນບໍ່? ໄປນຳດຽວ. ລາວບ່າວນ້ອງປາໄດ້ຈັກແສນ? ລາວກໍໄດ້ 4 ແສນນະ. ຮະ ໃຄແຕ່ເງິນນຳລາວແລ້ວມາ ຈາກນັ້ນໃຊ້ເມືອມັນມາ. ອັນນີ້ກໍບໍ່ໄດ້ໂທດອ້າຍປອກອ້າຍປ້ອເດ້ພີ່ນ້ອງເນາະ ເພາະວ່າລາວກໍບໍ່ຮູ້ຄືກັນ. ລາວກໍໄດ້ຍິນເທົ່າວ່າ ໄດ້ຍິນນາຍວ່າລາວເບີກຢາສູບລາວວ່າ. ໂອ້ຍ ເບີກຢາສູບ 70 ພັນ ບໍ່ເກີນ 70 ພັນດອກ. ດຽວ ແຕ່ມັນໄລ່ແຂງ ຊ່ຳໄລ່ແຂງໄວ້ກໍແສນໜຶ່ງເອົາເນາະ. ແມ່ນ ແສນໜຶ່ງກໍຕ້ອງໄດ້ 3 ແສນ. ພາສາມັນຊິວ່າຕ້ອງຂ້ອຍສູບໝົດຕັ້ງ 4 ແສນນຳ ວ່າບໍ່ແມ່ນຄົນແລ້ວ. ມື້ລະແສນຕິເນາະ. ໂອ້ ເນາະ ບັດໄປນຳດຽວກັນ ບັດລະບ່າວນ້ອງປາບັດໄດ້ ໄດ້ ບັດບໍ່ໄດ້. ບໍ່ ສຳວ່າເຈົ້າເອົາເກີນໄວ້ແຕ່ຮອບກ່ອນກໍໄຄຢູ່ ອັນນີ້ຮອບກ່ອນເຈົ້າກໍເອົາຕາມທີ່ເຈົ້າ ຂ້ອຍເຮັດ. ເນາະ ຈັກຊິວ່າຈັ່ງໃດ. ນີ້ແຫຼະ ບ່າວຕ້າຈັ່ງເລີຍວ່າ ເອົ້າ ໃຫ້ທອງໃສຈັດການເອງ ໃຫ້ໄປ ບໍ່ຢາກ ຈັກໜ້ອຍຊິວ່າ ໂອ້ຍ ບ່າວຕ້າພາໄປແລ້ວຄືເປັນຈັ່ງຊີ້ຊີ້ນະ. ເພາະວ່າຄິດວ່າ ຫ້ວຍ ປົກກະຕິບ້ານນອກເພິ່ນເວົ້າວ່າເຮັດງານໄດ້ສາມມື້ແລ້ວຈັ່ງເບິ່ງເງິນເບິ່ງຫຍັງກໍໄດ້. ໄດ້ຍິນເພິ່ນເວົ້າແນວນັ້ນເນາະ. ເພາະວ່າບ່າວຕ້າຖາມວ່າເຮັດງານຈັກມື້ເບີກໄດ້ ເພິ່ນກໍວ່າສາມມື້ ແຕ່ເບີກກໍເບີກຢູ່ເບີກກິນນຳອັນນັ້ນແຫຼະນະ. ແຕ່ກໍເຖິງເບີກຫຍັງກໍຢ່າແຫຼະ ເຮົາເບີກຕາມທີ່ເຮົາເຮັດງານ. ເຮົາຢູ່ບໍ່ໄດ້ ຮັ່ງມາບັດບໍ່ໄດ້ເງິນ. ແບບວ່າມີນະໂຍບາຍເນາະ ຫຼືວ່ານະໂຍບາຍເພິ່ນແບບ ເຈົ້າຕ້ອງເຮັດງານ 15 ມື້ເດີ ຫຼືວ່າເດືອນໜຶ່ງເດີ ຫຼືວ່າ 10 ມື້ເບີເດີ ຈັ່ງໄດ້ຊີ້ບໍ່? ຈັ່ງເວົ້າ ເວົ້າຂ້ອຍໄປນັ້ນກໍຢ່າດອກ ອັນນີ້ໄປເວົ້າໄປຫຍັງ. ສົມມຸດວ່າ ເຈົ້າເຮັດງານບໍ່ຮອດ 10 ມື້ ຂ້ອຍບໍ່ຈ່າຍໄດ໋ຊີ້ນະ. ສົມມຸດເຈົ້າເຮັດງານອາທິດໜຶ່ງ ເຈົ້າບໍ່ຮອດທິດ ຂ້ອຍບໍ່ຈ່າຍໄດ໋. ອັນນີ້ກໍບໍ່ຖຽງເພິ່ນ ພີ່ນ້ອງເນາະ ຖ້າວ່າຄືເວົ້າກັນໄວ້ແຕ່ແລກຊີ້ນະ. ອັນນີ້ຂ້ອຍໄປກໍບໍ່ໄດ້ເວົ້າຫຍັງ. ເນາະ ຢ່າແຫຼະ ຂ້ອຍວ່າ ຫ້ວຍ ໜ້ອຍຕາໜຸ່ມຊິວ່າແລ້ວວ່າເນາະ. ຫ້ວຍ ນີ້ກໍບໍ່ຮູ້ນຳຄືກັນເດ້ ໜ້ອຍຊິວ່າ ຫ້ວຍ ຈ່າຍຕາດອງພາໄປຊັ້ນຊີ້ ບັດເພິ່ນບໍ່ໃຫ້ເງິນບໍ່ໃຫ້ຫຍັງ ກໍຄືສະໝ້ອຍເລີຍຊີ້ນະ. ອັນນີ້ກໍບໍ່ແມ່ນທີ່ ບໍ່ໄດ້ກິນເນາະ. ອັນນີ້ແຫຼະ ບ່າວຕ້າກໍເລີຍວ່າ ໂອ້ຍເນາະ ບໍ່ກ້າບອກນ້ອງທົງໄຊເດ້ນະ ມີແຕ່ວ່າບອກຄ່າວໆແບບນັ້ນ ແລ້ວກໍຢາກໄປລອງເບິ່ງກໍໄປຫັ້ນນະ ຊິໃຫ້ພາໄປສົ່ງກໍຍັງບໍ່ໄປແລ້ວບັດນີ້. ແຫຼະ ບອກ ໂດຍຂ້ອຍຫາຄົນໃຫ້. ຫາກໍເວົ້າກັນ ໂອ້ ບ່າວຕ້າກໍມາຖາມຄັກຢູ່ມື້ນັ້ນກະ ວ່າແບບໃດແບບໃດ ໂທໄປຖາມເລື່ອງນະໂຍບາຍນູ້ນນີ້ນັ້ນແຫຼະ ແນວເລື່ອງເບີກເງິນເບີກຫຍັງກະຖາມເພິ່ນ ເພິ່ນກໍວ່າສາມມື້ເດ້ ກໍເລີຍບໍ່ໄດ້ຖາມວ່າ ສົມມຸດວ່າ ຂ້ອຍເຮັດງານບໍ່ໄດ້ຈັ່ງຊັ້ນຈັ່ງຊີ້ ຕ້ອງໃຫ້ຂ້ອຍບໍ່ ຫຼືວ່າບໍ່ໃຫ້ຂ້ອຍບໍ່ ບໍ່ໄດ້ຖາມຕອນນັ້ນນະ. ກໍມີ FC ເພິ່ນວ່າ ຫ້ວຍ ຖ້າຢູ່ໄທນີ້ເຮັດງານບໍ່ໄດ້ທິດໜຶ່ງ ຫຼືວ່າບໍ່ໄດ້ 10 ມື້ ບໍ່ໃຫ້ເງິນເດ້ວ່າຊັ້ນ ເພາະວ່າທຳຈ່າຍເປັນເດືອນ ລາຍວັນໃຫ້ກໍໄດ້. ບໍ່ ຖ້າວ່າເວົ້າກັນທີແລກໂລດນະ ກໍໂອເຄເນາະ. ທີແລກກໍຢ່າເນາະ. ໄປເວົ້າຫຍັງ ຖ້າວ່າ ໂອ້ຍ ເຈົ້າເຮັດງານບໍ່ຮອດ 10 ມື້ນີ້ ຂ້ອຍບໍ່ຈ່າຍ ຫຼືວ່າເຮັດງານບໍ່ຮອດທິດໜຶ່ງ ຂ້ອຍບໍ່ຈ່າຍນີ້ ເຮົາກໍທຳໃຈໄວ້ໄດ້ເດ້. ແມ່ນ. ຖ້າວ່າເຮົາເຮັດບໍ່ໄດ້ກໍຖືວ່າເຮົາເຮັດເຮົາເອງຊີ້ນະ. ແຕ່ຂ້ອຍຍັງມາອັນນັ້ນ ຊັ້ນເຕັມທີ່ ຄຳວ່າຢູ່ໄດ້ເປັນເຄິ່ງເດືອນເຄິ່ງຫຍັງ. ຈັກແລ້ວ ບາງທີຢູ່ໄດ້ເປັນເດືອນ ເພິ່ນບັດໃຫ້ເຈົ້າກໍມີ. ບໍ່ ຄັນເປັນເດືອນຫັ້ນໄດ້ ຄັນບໍ່ໄດ້ກໍຂ້ອຍບໍ່ຢ່າແລ້ວຕົວນັ້ນ. ເຮັດງານເດືອນໜຶ່ງບໍ່ໄດ້ເງິນເນາະ ພໍດີແລ້ວຮືຮາກັນເລີຍ. ໂອ້ຍ ດີແລ້ວທຳ ລົມມາແລ້ວແຖວນັ້ນ. ແຕ່ນີ້ຍັງຄຶດຢູ່ເດ້ ບໍ່ໄດ້ເນາະ. ກະ ອັນນີ້ກໍບໍ່ໄດ້ແມ່ນວ່າຍັງເວົ້າໃສ່ເພິ່ນດອກພີ່ນ້ອງເນາະ ແຕ່ວ່າອັນນີ້ເວົ້າຕາມທີ່ວ່າເຮັດແຫຼະ ມັນບໍ່ໄດ້ເນາະ ບໍ່ໄດ້ວ່າ ໂອ້ ໄປຫາເລື່ອງຫາລາວໃສ່ຈັ່ງຊີ້ ແລ້ວກໍບໍ່ໄດ້ເວົ້າຊື່ຮ້ານຊື່ຫຍັງເພິ່ນດອກພີ່ນ້ອງເນາະ. ເພາະວ່າເຮັດໄດ້ຊັ້ນ ຂອງເຮັດອີ່ຫຼີ ໄປອີ່ຫຼີ ແຕ່ວ່າມັນບໍ່ໄດ້ແຫຼະ ເຮົາກໍເວົ້າຕາມທີ່ວ່າມັນບໍ່ໄດ້. ແຕ່ເຈົ້າກໍໄປຕົວະຂ້ອຍຕິ. ໃຜກໍເຫັນແລ້ວເນາະ. ແຕ່ທີແລກຕອນ ແມ່ນວ່າ ເຫັນຜ່ານ ແຕ່ວ່າເຈົ້າກໍໄປຕົວະຂ້ອຍຕິເນາະ. ໂອ້ຍ ຂ້ອຍເປັນຊິວ່າຕົວະ ນັ້ນແຫຼະວ່າ ຫ້ວຍ ເຈົ້າພາຕົວະຂ້ອຍ ຕົວະຂ້ອຍໄປຈັກນຳເນາະ. ຢູ່ໄດ້ອີ່ຫຼີຂ້ອຍ. ບັດພີ່ອ້າຍ ບັດອາລາບາວນ້ອງປາໄດ້. ເອົາ ຢ່າມັນດອກ ແຕ່ວ່າຫາບ່ອນໃໝ່ ຖ້າເຈົ້າໄປກະຍອມບໍ່ຂ້ອຍ ຢ່າຫາໃຫ້ແລ້ວບັດນີ້. ຢາກໄປເອງໄປໂລດເດີບັດນີ້ເດີ ຫາໂລດບ່ອນໃດກໍໄດ້. ແຕ່ແນວຂອງນ້ຳມີແຕ່ໄປປ່າອ້ອຍນີ້ແຫຼະ. ໄປປ່າອ້ອຍ ບ່ອນເຄີຍໄປນະ ວ່າແລ້ວກໍເນາະ. ໂອ້ຍ ບໍ່ວິດປ່າອ້ອຍ ກໍບອກວ່າຊິເອົາເມືອດຳນາກະແລ້ວແຫຼະ ຕາໜຸ່ມເອີຍ. ແລ້ວແລ້ວ ເປັນດອກເມືອກັນ ມັນຍາກຂອງ ເຈົ້າເມືອບັດບໍ່ມີຜູ້ເອົາລູກເນາະ ສາວຕ້າລາວກໍຢາກຫາເງິນແມ່ນບໍ່? ແມ່ນ ເຮັດອອກ ເຮັດມາຢູ່. ເອົາ ຖາມກ່ອນ FC ເພິ່ນວ່າໄປເທື່ອໃດເຫັນແຕ່ບ່າວໜຸ່ມເອົາລູກ ເຮັດໃດໆ ເວົ້າກັນໄດ້ກັບເມຍ ແບບເມຍບໍ່ໃຫ້ເຈົ້າໄປ ຫຼືວ່າປັນພູດກັນອັນນີ້? ຮະ? ເມຍຢາກໄປ ເມຍຢາກໄປ. ເອົາ ໄດ້ຄຳຕອບແລ້ວພີ່ນ້ອງເນາະ ວ່າ ເຮີ້ຍ ເປັນຜູ້ຊາຍຫຍັງຄືໃຫ້ແຕ່ເມຍໄປຫາເງິນຊີ້ນະ. ໄດ້ໄປ. ດຽວເອົາ ອັນນີ້ຄືຄວາມສະໝັກໃຈຂອງເມຍ. ໄວ້ເຮັດໄປໂຈມຕີ ໃຜຊິເອົາລູກນຳດື້ນີ້ເນາະ. ຍ່າງ ຊື່ວ່ານີ້ນອນຊື່ນັ້ນ ຍ່າງໄດ້ແຫຼະເນາະ. ໂອ້ ລູກຂ້ອຍເກະກະຢູ່ ແຖມລົງທ້ອງອີກ. ຖືວ່າຜູ້ໜຶ່ງໄປກັບຜູ້ໜຶ່ງຢູ່ ຜູ້ໜຶ່ງຢູ່ ຜູ້ໜຶ່ງໄປ ພີ່ນ້ອງເນາະ. ເອົາ ມີແຕ່ນັ້ນແຫຼະ ເບິ່ງ ເອົານົມໃຫ້ເພິ່ນກ່ອນ ນົມມາຢູ່ ພີ່ນ້ອງເອີຍ. ດຽວເອົາວຽກມາກ່ອນເນາະ. ຍັງບໍ່ທັນຕື່ນຕິ? ໂອ້ຍ ຍັງບໍ່ຕື່ນເນາະ ເອົາໄວ້ເພິ່ນແດ່. ໂອເຄ ສະໜຸ່ມ ເອົາ ສະບາຍດີເນາະ. ໂດຍ ມາ ຂໍແຕ່ໄມຂ້ອຍນີ້ແຫຼະ. ກີ້ວ່າຊິເຮັດຕົວະຕາໜຸ່ມ ໃຫ້ຕາໜຸ່ມແລ່ນຫາກະວົນກະວາຍ ບັດຊ່ວງເຫັນແຫຼະເນາະ. ໂອ້ຍ ຮະ ພີ່ນ້ອງເອີຍເນາະ ເລື່ອງທີ່ FC ວ່າ ເປັນຫຍັງຄືເຫັນແຕ່ຜູ້ຊາຍຢູ່ເຮືອນເອົາລູກວ່າຊັ້ນ ຄືຜູ້ຍິງປວດຢາກໄປຫາເຫັດພີ່ນ້ອງເນາະ. ແລ້ວກະເລື່ອງທີສອງ ກະຄືເລື່ອງເງິນເລື່ອງຫຍັງແຫຼະ ກະບ່າວຕ້າກະເວົ້າຕາມທີ່ບ່າວໜຸ່ມວ່າເດ້ເນາະ ຂອງໄປເຮັດງານນຳກັນເນາະ. ຜູ້ໜຶ່ງໄດ້ເງິນ ຜູ້ໜຶ່ງບໍ່ໄດ້ເງິນຊີ້ນະ ມັນກະໂຢເນາະ ຂະແມ່ງຂະແມ່ງຢູ່ເດ້. ບັດນີ້ນະໂຍບາຍຂອງເພິ່ນກະເຮົາກະບໍ່ຮູ້ເດ້ເນາະ ຖ້າຊິໄປໃຫ້ບ່າວຕ້າໄປຖາມເພິ່ນໂນ່ນນີ້ນັ້ນ ມັນກະໂພດໂພດເນາະ. ຢ່າແຫຼະວ່າ ເຮົາຮູ້ແລ້ວກະຢ່າແຫຼະບັດນີ້ ຄືວ່າບ່າວຕ້າກະໄດ້ຖາມຈາກບ່າວໜຸ່ມເພິ່ນແລ້ວເນາະ ຕະກີ້ເຫັນແຕ່ເພິ່ນແຊັດຂໍ້ຄວາມໄປບອກຫັ້ນນະ. ເລື່ອງລາວມັນກະເປັນປະມານນີ້ເນາະ. ໂອເຄພີ່ນ້ອງ ຫາກວ່າເວົ້າຜິດພາດປະການໃດກະຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ທ້າຍຄລິບນີ້ກະຂໍກ່າວຄຳວ່າສະບາຍດີພີ່ນ້ອງເນາະ ບາຍບາຍ.